ຂໍຈະເລີນພອນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ຜູ້ທີ່ສົນໃຈໃຝ່ທຳມະທຸກທ່ານ. ມື້ນີ້ສາລະທຳຈະໄດ້ນຳທ່ານຜູ້ຟັງມາຮັບຟັງທຳມະທີ່ມີຫົວຂໍ້ວ່າ ມີສຸກເພາະຕື່ນຮູ້ຢູ່ກັບປັດຈຸບັນ. ຄວາມສຸກຄວາມທຸກນັ້ນ ບາງທີມັນກໍບໍ່ໄດ້ຂຶ້ນຢູ່ໃສ, ມັນເກີດຢູ່ທີ່ຈິດໃຈເຮົາປຸງແຕ່ງນານາປະການ ທັງໃນອະດີດ ແລະ ອະນາຄົດ ເຮັດໃຫ້ເຮົານັ້ນບໍ່ສະບາຍໃຈ. ອາດຕະມາຈະຂໍເລົ່າເລື່ອງເລື່ອງໜຶ່ງ. ເລື່ອງມີຢູ່ວ່າ ໃນວັດແຫ່ງໜຶ່ງມີສາມະເນນນ້ອຍອົງໜຶ່ງ. ສາມະເນນນ້ອຍອົງນີ້ມີກິດຈະວັດໃນການປັດໃບໄມ້ເນາະ, ປັດໃບໄມ້. ພໍເຖິງລະດູໜາວ ເປັນລະດູທີ່ໃບໄມ້ຫຼົ່ນໜັກ ຈຶ່ງສ້າງຄວາມລຳຄານໃຫ້ແກ່ສາມະເນນ ເພາະວ່າສາມະເນນຕ້ອງປັດແບບນັ້ນຢູ່ທຸກເຊົ້າທຸກເຊົ້າ. ວັນໜຶ່ງມີພະອາຈານເຈົ້າອາວາດຍ່າງມາພໍດີ ຈຶ່ງໄດ້ບອກສາມະເນນວ່າ ສາມະເນນ, ຖ້າເຈົ້າຢາກໃຫ້ໃບໄມ້ນັ້ນໝົດ ເຈົ້າກໍຕ້ອງສັ່ນມັນເສຍກ່ອນ. ຈາກນັ້ນສາມະເນນຈຶ່ງຂຶ້ນສັ່ນໃບໄມ້ ໃຫ້ໃບໄມ້ມັນຕົກລົງໝົດ. ຈາກນັ້ນສາມະເນນກໍອະນາໄມປັດໃບໄມ້ເສັດຮຽບຮ້ອຍ, ສາມະເນນກໍດີໃຈ ຄິດວ່າຄົງຈະບໍ່ໄດ້ປັດໃບໄມ້ອີກ. ພໍຕື່ນເຊົ້າຂຶ້ນມາ ສາມະເນນນ້ອຍກໍຕ້ອງຕະລຶງ ເພາະເຫັນໃບໄມ້ນັ້ນຫຼົ່ນລົງເຕັມລານວັດ. ພະອາຈານຍ່າງມາພໍດີ ຈຶ່ງໄດ້ບອກສາມະເນນວ່າ ສາມະເນນ, ເຖິງວ່າເຈົ້າຈະສັ່ນຕົ້ນໄມ້ໃຫ້ຫຼົ່ນຫຼາຍປານໃດ ແຕ່ວ່າໃບໄມ້ກໍຍັງຫຼົ່ນລົງເຊັ່ນເດີມ. ສາມະເນນຈຶ່ງຮູ້ວ່າ ໃນໂລກນີ້ຍັງມີສິ່ງທີ່ເຮົາເຮັດລ່ວງໜ້າບໍ່ໄດ້, ສະນັ້ນໃຫ້ເຮົາຢູ່ກັບປັດຈຸບັນ ແລະ ເຮັດໃຫ້ດີທີ່ສຸດກໍພໍ. ຈາກເລື່ອງນີ້ຕະໜັກໃຫ້ເຮົາຮູ້ວ່າ ບັນຫາບາງບັນຫາ, ເລື່ອງບາງເລື່ອງທີ່ຜ່ານເຂົ້າມາໃນຊີວິດກໍດີ, ຜ່ານມາໃນອາຊີບການງານກໍດີ, ບໍ່ຕ້ອງໃຫ້ເຮົາໄປຄິດຫຼາຍຈົນເກີນໄປ, ຈົນພະວົງໜ້າພະວົງຫຼັງ. ໃຫ້ມັນເປັນໄປຕາມຂັ້ນຕາມຕອນ, ເຊັ່ນເຮົາແກ້ເຊືອກ, ເຮົາກໍຕ້ອງແກ້ເທື່ອລະຂອດ. ບໍ່ຄວນຄິດເຖິງອະດີດທີ່ຜ່ານມາແລ້ວ, ບໍ່ຄວນຄິດເຖິງອະນາຄົດທີ່ຍັງມາບໍ່ເຖິງ. ດັ່ງພຸດທະພາສິດຕອນໜຶ່ງທີ່ວ່າ ສະຕິມະໂຕ ສະຖາພັດທັງ, ການມີສະຕິຕື່ນຮູ້ຢູ່ກັບປັດຈຸບັນ ເປັນຜູ້ຈະເລີນທຸກເມື່ອ. ຂໍຈະເລີນພອນ.